ອສນີ້ໄປເນາະ ຜົນທີ່ໄດ້ຮັບກໍຄື ຈາກທີ່ວ່າເຮົາຫັ້ນນະ ເຄີຍຕັ້ງຄາດໝາຍວ່າຕົວເອງມີຄວາມຮູ້ຢູ່ແລ້ວ ແຕ່ວ່າຫຼັງຈາກທີ່ເຮົາມາຮຽນ ສິ່ງທີ່ເຮົາໄດ້ຮັບກໍຄື ໜຶ່ງ ແຮງບັນດານໃຈຈາກຜູ້ທີ່ມີປະສົບການ, ສອງ ໄດ້ຮັບຫຼາຍສິ່ງຫຼາຍຢ່າງ ນັ້ນກໍຄືສິ່ງທີ່ວ່າຜູ້ໃຫ້ຫັ້ນນະ ບໍ່ເຄີຍໃຫ້ມາກ່ອນ. ມັນຄ້າຍໆວ່າເຮົາບໍ່ໄດ້ຈ້າງໃຫ້ເຂົາເຈົ້າມາສອນ ແຕ່ມັນເປັນການຖ່າຍທອດຄວາມຮູ້ອອກມາຈາກໃຈຈິງ. ຂ້ອຍຊື່ວ່າສຸທາລາເນາະ. ມື້ນີ້ກໍຖືວ່າດີໃຈທີ່ວ່າໄດ້ຕັດສິນໃຈມາຮຽນໃນຄອສໃນການອອນລາຍ ທີ່ວ່າໂຄດຊີໂນເພິ່ນໄດ້ຖ່າຍທອດມາເນາະ. ເຊິ່ງວ່າຂ້ອຍເປັນຜູ້ໜຶ່ງທີ່ວ່າລັງເລໃຈ ແລ້ວກໍສຶກສາມານຳຫຼາຍໆຄົນທີ່ວ່າສ້າງລົງໃນທາງຢູທູບ ຫຼືວ່າເຟສບຸກ ແຕ່ວ່າໂຄດຊີໂນເພິ່ນເປັນຜູ້ໜຶ່ງທີ່ວ່າສາມາດດຶງເອົາສັກກະຍະພາບຂອງຄົນອອກມາໄດ້ ໂດຍສະເພາະກໍແມ່ນວ່າຄົນທີ່ກຳລັງຢາກເລີ່ມເຮັດທຸລະກິດເນາະ ຫຼືວ່າຢາກເລີ່ມອີ່ຫຍັງກໍຢ່າ ແຕ່ວ່າໃຈເຈົ້າບໍ່ກ້າ ເຈົ້າມີແຕ່ມີຂໍ້ອ້າງຕະຫຼອດວ່າ ຂ້ອຍບໍ່ທັນ ຂ້ອຍຄາວຽກ. ແຕ່ວ່າຂ້ອຍກໍເປັນຜູ້ໜຶ່ງທີ່ວ່າເຄີຍອ້າງແບບນັ້ນແລ້ວ ແຕ່ວ່າມື້ນີ້ຂ້ອຍກໍເລີຍໄດ້ຕັດສິນໃຈ ແລ້ວກໍພິສູດວ່າ ໂຄດຊີໂນຖືວ່າເປັນຜູ້ໜຶ່ງທີ່ສາມາດເຮັດໃຫ້ຄົນປ່ຽນຊີວິດໄດ້. ເຈົ້າ ຂອບໃຈ. ສະບາຍດີເນາະ, ຂ້າພະເຈົ້າເອງຊື່ທ້າວພູວອນ ແສງສຸເມກເນາະ. ມື້ນີ້ໄດ້ມີໂອກາດມາຮຽນກັບໂຄດຊີໂນເນາະເຈົ້າ. ກ່ອນຈະມາຮຽນນີ້ໄດ້ ກໍຕ້ອງຮູ້ວ່າປະຫວັດຂອງເພິ່ນວ່າເປັນຈັ່ງໃດ. ຮຽນຫຼັກສູດຄອສນີ້ເນາະ ເປັນຄອສອອນລາຍ ທີ່ວ່າກ່ອນໜ້າທີ່ເຮົາບໍ່ຮູ້ຈັກເຟສບຸກແອັດເນາະ ເຮົາຈະຮູ້ວ່າ ຮຽນການຕິດຕັ້ງເພຈ ແລະ ການຍິງໂຄສະນາ. ສະບາຍດີ, ຂ້ອຍຊື່ສອນເພັດ ຫຼືວ່າເອີ້ນນ້ອຍກໍໄດ້. ໃນ 2 ມື້ທີ່ຮຽນຄອສອອນລາຍ 2 ມື້ນີ້ແມ່ນສາມາດຮຽນຮູ້ຄອນເທັນ ແລະ ການຍິງໂຄສະນາທີ່ໃຫ້ຖືກຕ້ອງ. ຢາກບອກວ່າຮຽນຄອສນີ້ is good lesson. ສະບາຍດີ, ນ້ອງເອງຊື່ຄິດເນາະ, ມື້ນີ້ກະໄດ້ມາຮຽນກ່ຽວກັບໂຄດຊີໂນ ກະຮູ້ສຶກດີໃຈຫຼາຍ ແລ້ວກະໄດ້ຄວາມຮູ້ຫຼາຍຢ່າງ ໄດ້ກ່ຽວກັບແຜນການຕະຫຼາດ ແລ້ວກະໄດ້ກ່ຽວກັບການວິທີຍິງເພຈແບບເຈາະຈົງ ແບບຍິງໂຄສະນາແບບໄດ້ມາດຕະຖານ ຫຼືວ່າໄດ້ຄຸນນະພາບດີ. ກະມີແຕ່ຝາກໃຫ້ທຸກຄົນຕັດສິນໃຈລອງມາຮຽນເບິ່ງ. ຂອບໃຈ. ສະບາຍດີເນາະ, ມື້ນີ້ຂ້າພະເຈົ້າກະຊື່ໂກສິນເນາະ, ແຕ່ວ່າມື້ນີ້ກະໄດ້ມາຮຽນຄອສຊີໂນເນາະ, ຖືວ່າເປັນປະສົບການຄັ້ງແລກ. ແຕ່ກ່ອນກະເຄີຍຍິງໂຄສະນາມາຫຼາຍ ແຕ່ວ່າບໍ່ຜ່ານ ຫຼືວ່າບໍ່ໂລດເນາະ, ແຕ່ວ່າໄດ້ມາລົງຮຽນຄອສກັບເພິ່ນນະ ຖືວ່າປັນຍາ ຫຼືວ່າຖືວ່າຄວາມຮູ້ຢ່າງເລິກເຊິ່ງ ແລ້ວກະລາຍລະອຽດປະສົບການ ຖືວ່າສຸດຍອດເນາະ. ຖ້າວ່າຜູ້ໃດທີ່ວ່າສົນໃຈຢາກມາລົງຄອສ ຖ້າວ່າບໍ່ເລີ່ມຕົ້ນມື້ນີ້ ຖືວ່າພາດເນາະ. ໂອກາດບໍ່ມີມື້ດຽວເນາະ, ຖ້າວ່າເຮົາບໍ່ຕັດສິນໃຈເລີ່ມມື້ນີ້ ມື້ໜ້າອາດຈະບໍ່ມີເນາະ. ສະບາຍດີເນາະ, ຊື່ອາເລັກເນາະ. ຖ້າເຈົ້າຄິດວ່າເຈົ້າຮູ້ເລື່ອງກ່ຽວກັບເຟສບຸກຫຼາຍແລ້ວເນາະ, ເຈົ້າລອງມາຮຽນເບິ່ງວ່າເຈົ້ານັ້ນຈະໄດ້ຫຼາຍກວ່ານີ້. ເວົ້າເລື່ອງກ່ຽວກັບຄວາມຮູ້ທີ່ໄດ້ຈາກລາວແລ້ວເນາະ, ບອກເລີຍວ່າສາມຄຳ, ຄວາມແໜ້ນໃນແໜ້ນ. ຈົບໄປແລ້ວສຳລັບຄອສການສອນກ່ຽວກັບເຟສບຸກແອັດ ແລະ ຄອນເທັນມາເກັດຕິງເນາະ ລຸ້ນທີ 6. ຫວັງວ່າບົດຮຽນທີ່ຂ້ອຍສອນໄປໃນ 2 ມື້ນັ້ນ ຈະເຮັດໃຫ້ຫຼາຍໆຄົນນັ້ນນຳເອົາບົດຮຽນຕ່າງໆໄປປະຍຸກໃຊ້ ແລະ ເປັນເຄື່ອງມືໃນການເຮັດການຕະຫຼາດອອນລາຍ. ແລະ ອີກຢ່າງໜຶ່ງ ຂ້ອຍຢາກຂໍຂອບໃຈທຸກໆຄົນນັ້ນທີ່ເຂົ້າມາຮ່ວມໃນງານຝຶກອົບຮົມກ່ຽວກັບເລື່ອງຂອງການຍິງໂຄສະນາແບບເຈາະເລິກ ແບບນັ່ງຮຽນເຕັມໆເລີຍ 2 ມື້ ແລະ ຫວັງວ່າຫຼາຍໆຄົນອາດຈະໄດ້ສິ່ງດີໆກັບໄປ. ຂໍອວຍພອນໃຫ້ທຸກໆຄົນນັ້ນຈົ່ງປະສົບຜົນສຳເລັດໃນຊີວິດ ແລະ ຫວັງວ່າອາດຈະພົບທຸກໆຄົນໃນຄັ້ງໜ້າ, ເຫັນຫຼາຍໆຄົນນັ້ນມີຊີວິດທີ່ດີຂຶ້ນ, ມີຊີວິດທີ່ປ່ຽນແປງຂຶ້ນ. ຂໍຂອບໃຈ.